ສະບາຍດີທ່ານຜູ້ຊົມທີ່ເຄົາລົບນັບຖືທັງຫຼາຍ. ຂ້າພະເຈົ້າ ພັນຕີ ບຸນຕັງ ສີວັນນາ ພະນັກງານບຳນານອາວຸໂສ ນັກຮົບແຂງຂັນ. ທ່ານທີ່ເຄົາລົບ, ວິລະຊົນແຫ່ງຊາດ ນັກຮົບແຂງຂັນ ແມ່ນການຍ້ອງຍໍຂັ້ນສູງສຸດຂອງພັກ, ຂອງລັດ, ຂອງປະຊາຊົນລາວບັນດາເຜົ່າ. ຈະແມ່ນແຂວງ, ເມືອງ, ບ້ານ, ກອງພັນ, ກອງຮ້ອຍ ຫຼື ບຸກຄົນໃດກໍຕາມທີ່ໄດ້ຮັບການຍ້ອງຍໍຂັ້ນສູງສຸດນີ້ ຕ້ອງມີຜົນງານອັນດີເດັ່ນໃນພາລະກິດປົດປ່ອຍ ແລະ ປົກປັກຮັກສາປະເທດຊາດຜ່ານມາ. ຕ້ອງແມ່ນບຸກຄົນທີ່ເສຍສະຫຼະໂດຍຄວາມຈິງໃຈເພື່ອອຸດົມການ, ເພື່ອການປະຕິວັດຂອງຊາດລາວ. ດັ່ງນັ້ນຈຶ່ງໄດ້ຮັບກຽດອັນສູງສົ່ງດັ່ງກ່າວນີ້. ທ່ານຜູ້ຟັງທີ່ເຄົາລົບ, ພັກປະຊາຊົນປະຕິວັດລາວໄດ້ນຳພາປະຊາຊົນລາວບັນດາເຜົ່າລຸກຂຶ້ນຕໍ່ສູ້ກັບສັກດິນນາ ແລະ ຈັກກະພັດຝຣັ່ງ ແລະ ອາເມລິກາ ເປັນເວລາ 30 ປີ 1945 1975 ຈຶ່ງໄດ້ຮັບການປົດປ່ອຍຊາດຢ່າງສົມບູນໃນຂອບເຂດທົ່ວປະເທດໃນປີ 1975 ຜ່ານມາ. ມາຮອດປີ 1979 ພັກຈຶ່ງໄດ້ເປີດກອງປະຊຸມສະຫຼຸບຜົນງານ 30 ປີ ເພື່ອມ້ວນທ້າຍການປະຕິວັດຊາດປະຊາທິປະໄຕຂອງພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວບັນດາເຜົ່າໂດຍສົມບູນ. ໃນກອງປະຊຸມສະຫຼຸບຜົນງານດັ່ງກ່າວ ໄດ້ສະຫຼຸບຄັດເລືອກເອົາຜົນງານທີ່ດີເດັ່ນຂອງແຂວງ, ເມືອງ, ກອງພັນ, ກອງຮ້ອຍ ຕະຫຼອດຮອດບຸກຄົນ ເພື່ອຍ້ອງຍໍຂັ້ນຕ່າງໆ ເຊັ່ນ ວິລະຊົນແຫ່ງຊາດ ນັກຮົບແຂງຂັນ, ຫຼຽນກາ, ຫຼຽນໄຊ, ໃບຍ້ອງຍໍຂັ້ນຕ່າງໆ ຕາມຜົນງານຢ່າງສົມກຽດ. ພ້ອມກັນນັ້ນ ພັກກໍໄດ້ປະຕິບັດນະໂຍບາຍເພື່ອຕອບແທນບຸນຄຸນຂອງປະຊາຊົນລາວບັນດາເຜົ່າ ທີ່ໄດ້ເສຍສະຫຼະເຫື່ອແຮງກຳລັງວັງຊາ ແລະ ຊັບສິນສ່ວນຕົວເພື່ອພາລະກິດປົດປ່ອຍຊາດຂອງພັກຢ່າງເໝາະສົມ. ຈະແມ່ນວັດຖຸສິ່ງຂອງ, ເງິນຄຳ, ທີ່ຢູ່ອາໄສ ແລະ ສະຫວັດດີການອື່ນໆ ຢ່າງທົ່ວເຖິງກັນແລ້ວ. ໃນກອງປະຊຸມດັ່ງກ່າວ, ຂ້າພະເຈົ້າກໍໄດ້ຖືກກົມກອງຄັດເລືອກໃຫ້ສົ່ງຜົນງານເຂົ້າແຂ່ງຂັນໃນກອງປະຊຸມຄັ້ງນີ້ ແລະ ກໍໄດ້ຮັບນາມມະຍົດນັກຮົບແຂງຂັນ ຊຶ່ງເປັນກຽດອັນສູງສົ່ງທີ່ສຸດສຳລັບຂ້າພະເຈົ້າ ແລະ ຄອບຄົວຂອງຂ້າພະເຈົ້າ, ຊຶ່ງມັນບໍ່ສາມາດຈະເອົາເງິນຄຳມະຫາສານມາຊື້ມັນໄດ້. ຕະຫຼອດຊີວິດໃນໄວໜຸ່ມຂອງຂ້າພະເຈົ້າ ແມ່ນຮັບໃຊ້ກອງທັບ, ອາຍຸ 17 ປີ ອອກເປັນທະຫານໃນປີ 1959, ກະສຽນຮັບບຳນານໃນປີ 1991, ສືບຕໍ່ເປັນຫົວໜ້າໜ່ວຍນັກຮົບເກົ່າແຕ່ 2005. ຕະຫຼອດໄລຍະດັ່ງກ່າວ, ທຸກວຽກງານແມ່ນຂ້າພະເຈົ້າຢືນຢູ່ແຖວໜ້າສະເໝີໃນການປົກປັກຮັກສາປະເທດຊາດຜ່ານມາ. ອີກປະການໜຶ່ງ, ໃນເວລາຢູ່ກອງຮ້ອຍຫີນເພັດວິລະຊົນ 274 ໃນຈຳນວນ 60 ຄົນໃນກອງຮ້ອຍຫີນເພັດ ກໍເປັນໜຶ່ງໃນຈຳນວນທີ່ຖືກຄັດເລືອກໃຫ້ປ້ອງກັນທ່ານ ໂສດ ເພັດລາສີ ຫົວໜ້າສຳນັກງານຜູ້ຕາງໜ້າແນວລາວຮັກຊາດຕະຫຼາດເຊົ້າວຽງຈັນ 1 ປີ, ຄັດເລືອກຮຽນຂັບລົດເຂົ້າຢູ່ໜ່ວຍເຄື່ອນໄຫວໃນຈຳນວນເກົ້າສະຫາຍ, ເອີ້ນວ່າໜ່ວຍກາຕາຍ, ມີໜ້າທີ່ໄປຊື້ເຂົ້າຊື້ຖ່ານ, ສົ່ງນ້ຳ, ສົ່ງເອກະສານຕ່າງໆ ເພື່ອຕິດຕໍ່ກັບທູດຕ່າງປະເທດ ແລະ ຝ່າຍຂວາວຽງຈັນ. ທຸກຄັ້ງທີ່ອອກນອກສຳນັກງານ ຕ້ອງປະເຊີນກັບການກໍ່ຜິດຂອງສັດຕູ ເຊັ່ນ ປ່ອຍດາ, ບັກຂີ້ຫິດຂີ້ກາກ, ບັກແກ້ວ, ຂວ້າງກ້ອນຫີນໃສ່, ຂວ້າງໄມ້ຄ້ອນໃສ່ ແລະ ເອົາລົດໃຫຍ່ໄລ່ບຽດຕຳທ້າຍຈົນຕົກຮ່ອງ. ຫຼາຍຄັ້ງປະເຊີນໜ້າກັບສັດຕູ ເປັນໜ້າທີ່ສ່ຽງທີ່ຈະຖືກຈັບຖືກຂ້າ. ເຄີຍໄດ້ຮັບການຍ້ອງຍໍປະເພດໜຶ່ງທຸກໆປີສຳລັບຂ້າພະເຈົ້າ. ໃນມື້ນີ້ຂ້າພະເຈົ້າຈະເລົ່າຜົນງານອັນດີເດັ່ນ ຈົນໄດ້ຮັບນາມມະຍົດນັກຮົບແຂງຂັນ, ວີລະກຳການຕໍ່ສູ້ອັນພິລະອາດຫານຄັ້ງໜຶ່ງໃນປີ 1970. ຫົວເລື່ອງ ສາມສະຫາຍຖືກທະຫານສັດຕູຝ່າຍຂວາວຽງຈັນ 50 ກວ່າບັກທີ່ມີອາວຸດຄົບມື ປິດລ້ອມອ້ອມຈອດ ຈີ້ບັງຄັບໃຫ້ຍອມຈຳນົນຢູ່ກາງຖະໜົນນະຄອນຫຼວງວຽງຈັນ ຊຶ່ງເປັນເຮືອນຮັງອຳນາດການປົກຄອງຂອງຈັກກະພັດອາເມລິກາ ແລະ ພວກລູກມືຂາຍຊາດຂອງພວກປະຕິການຂວາຈັດວຽງຈັນ. ແຕ່ພວກເຮົາສາມສະຫາຍ ເອົາສອງຝ່າມືເປົ່າ ແລະ ຄຳເວົ້າອັນເດັດດ່ຽວກ້າຫານ ມີໄຫວພິບຕໍ່ສູ້ກັບປາຍປືນປາຍຫອກເກືອບຮ້ອຍນັ້ນໄດ້ແນວໃດ ຈະເລົ່າສູ່ຟັງ. ວັນທີ 13 ເດືອນ 4 1970 ເປັນມື້ເລີ່ມຕົ້ນວັນສົງການປີໃໝ່ລາວຊາວພຸດ. ວັນນີ້ປະຊາຊົນຊາວນະຄອນຫຼວງວຽງຈັນເບີກບານມ່ວນຊື່ນຕ້ອນຮັບປີໃໝ່ຢ່າງຄຶກຄື້ນມ່ວນຊື່ນ. ຖະໜົນທຸກສາຍມີດ່ານຫົດນ້ຳທົ່ວຕົວເມືອງ, ມີເດັກນ້ອຍໜຸ່ມສາວຮ້ອງເພງຟ້ອນຍ້ອນໄປຕາມສຽງເພງ ເໝືອນຄົນເມົາເຫຼົ້າ ຈັບໂອນ້ຳ ຫຼື ປືນຢາງສີດນ້ຳໃສ່ກັນ ແລະ ຜູ້ສັນຈອນທຸກຄົນຈົນປຽກຊ່ຳຢ່າງມ່ວນຊື່ນສະໜຸກສະໜານທົ່ວເມືອງວຽງຈັນ. ແຕ່ອ້າຍນ້ອງກອງຮ້ອຍຫີນເພັດ ສຳນັກງານຜູ້ຕາງໜ້າແນວລາວຮັກຊາດຢູ່ວຽງຈັນ ຍັງຖືກປິດລ້ອມ ໃນບໍ່ໃຫ້ອອກ ນອກບໍ່ໃຫ້ເຂົ້າ ນັບແຕ່ວັນທີ 9 ເດືອນ 9 1963 ເປັນຕົ້ນມາ. ອອກໄດ້ກໍຕໍ່ເມື່ອມີວຽກຈຳເປັນຕ້ອງໄດ້ສູ້ຊົນກັບພວກປິດລ້ອມນັ້ນ. ພວກເຮົາສາມຄົນຮັບຄຳສັ່ງຈາກທ່ານ ໂສດ ເພັດລາສີ ຫົວໜ້າຜູ້ຕາງໜ້າແນວລາວຮັກຊາດ ໃຫ້ນຳເອົາເອກະສານບັດອວຍພອນປີໃໝ່ຂອງສົມເດັດເຈົ້າສຸພານຸວົງ ແລະ ຜູ້ນຳບັນດາກຳລັງຮັກຊາດຢູ່ເຂດປົດປ່ອຍເມືອງວຽງໄຊ ແຂວງຫົວພັນ ສົ່ງເຖິງທູດຕ່າງປະເທດ ແລະ ຜູ້ຊົງຄຸນວຸດທິ ຕະຫຼອດຮອດຂ້າລາຊະການທີ່ກ້າວໜ້າຢູ່ພາຍຂວາວຽງຈັນ. ພວກເຮົານຸ່ງເຄື່ອງທະຫານ ຂີ່ລົດຈິບຫຼັງໂຣເວີຊ່ວງສັ້ນທີ່ບໍ່ມີຫຼັງຄາປົກ. ຂ້າພະເຈົ້າຂັບລົດ, ສະຫາຍຈວງນັ່ງກາງ, ສະຫາຍກອງຄຳນັ່ງຂວາສຸດ, ປຶ້ມບັນທຶກຊື່ສະຖານທີ່ ແລະ ບັນທຶກລາຍເຊັນຮັບເອກະສານ. ພວກເຮົາແລ່ນຜ່ານດ່ານຫົດນ້ຳທົ່ວເມືອງວຽງຈັນ ແຕ່ບ່າຍ 2 ໂມງຈົນຮອດ 4 ໂມງ, ບໍ່ມີດ່ານໃດທີ່ຫົດນ້ຳໃຫ້ພວກເຮົາໄດ້ເລີຍ. ໃຜໆກໍຮູ້ວ່າແມ່ນທະຫານແນວລາວຢູ່ຕະຫຼາດເຊົ້າ, ບໍ່ຮູ້ເຫດຜົນວ່າເຂົາບໍ່ຫົດຍ້ອນຫຍັງ. ເຄີຍລືຊາວ່າແນວລາວຢູ່ຕະຫຼາດເຊົ້າແມ່ນພວກກ້າຕາຍ. ສຸດທ້າຍສົ່ງທີ່ທູດຫວຽດນາມເໜືອ ທີ່ບ້ານດົງນາສົກ ແລ້ວຢືມພິມເຊເນມາ ເພື່ອມາສາຍໃຫ້ອ້າຍນ້ອງ. ໃນເມື່ອພວກຂ້າພະເຈົ້າແລ່ນມາຮອດສາມແຍກໜອງດ້ວງ ຫຼັກ 2 ດົງນາສົກ ດຽວນີ້ເປັນເຕ 2 ມີທະຫານພາຍຂວາສາມນາຍ ທີ່ນອນເຝົ້າຍາມເບິ່ງການເຄື່ອນໄຫວຂອງທູດຫວຽດນາມເໜືອ ຫຼືວ່າປິດລ້ອມທູດກໍວ່າແມ່ນ, ມີຜູ້ໜີໜຶ່ງເຄື່ອງ. ທັງສາມຄົນແລ່ນມາອັດລົດພວກຂ້າພະເຈົ້າ. ຂ້າພະເຈົ້າຢຸດລົດແລ້ວ, ບັກນາຍຂອງມັນຖືປືນສັ້ນມາຈັບລົດຂ້າພະເຈົ້າ ເວົ້າວ່າ ຂໍກວດລົດ. ທີ່ແທ້ທຸກຢ່າງໃນລົດກໍເຫັນໝົດ ເພາະວ່າລົດບໍ່ມີຫຼັງຄາປົກຢູ່ແລ້ວ. ພວກຂ້ອຍຈະໄປ, ບັກນາຍມັນວ່າ ບໍ່ໄປໄດ້, ຖ້ານາຍຂ້ອຍມາກ່ອນ. ພວກເຮົາຕົກໃນວົງລ້ອມແລ້ວ, ສະຫາຍກອງຄຳສັ່ງແລ່ນຜ່າວົງລ້ອມກັບສຳນັກງານ ທ່າມກາງປາຍປືນ, ມັນຈະຍິງຫຼືບໍ່ຍິງເລື່ອງຂອງມັນ. ແຕ່ຂ້າພະເຈົ້າຄິດສອງໃຈ, ຈະຜ່າວົງລ້ອມໄປບໍ່ ຫຼືຈະລໍຖ້າສູ້ກັບພວກມັນຢູ່ທີ່ນີ້ດີກວ່າ. ສະຫາຍຈວງບໍ່ປາກ. ສະພາບການເຄັ່ງຄຽດພວກເຮົາ, ພວກເຂົາອ້ອມລົດພວກເຮົາໄວ້. ໃນທີ່ສຸດຂ້າພະເຈົ້າຕັດສິນໃຈໂດຍຕົນເອງ. ໃນຈັງຫວະທີ່ນາຍຂອງມັນວ່າ ແອບລົດເຂົ້າແຄມທາງແດ່, ໂອກາດນີ້ຂ້າພະເຈົ້າຕັດສິນໃຈຖອຍລົດຄືນຫຼັງປະມານ 50 ແມັດ ແລ້ວຖອຍຈ້ຳໃສ່ກຳແພງປະຕູເຮືອນຫຼັງໜຶ່ງ ຊຶ່ງມີທຸງຊາດຫວຽດນາມເໜືອຕິດຢູ່ ແຕ່ບໍ່ມີຄົນຢູ່. ພວກເຮົາລົງລົດ, ຂ້າພະເຈົ້າຢືນຢູ່ທາງໜ້າລົດ, ສະຫາຍຈວງຢືນຢູ່ຊ້າຍມື, ສະຫາຍກອງຄຳຢືນທາງຂວາມື. ຂ້າພະເຈົ້າຈັບເຫຼັກແກວ່ງລົດ ຫຼື ສະຕາດລົດ, ສະຫາຍກອງຄຳຈັບເຂັມລັອກ, ສະຫາຍຈວງບໍ່ໄດ້ຈັບຫຍັງ. ທຸກຢ່າງຄຽດ, ທັງສາມບັກແລ່ນຕິດໆມານັ້ນ ໄດ້ໂທຫານາຍຂອງມັນຢູ່ຄ້າຍສື່ສານຫຼັກ 2 ປະມານ 500 ແມັດ ຂ້າງອະນຸສາວະລີເຈົ້າພະງຸ່ມຂວາມືປັດຈຸບັນ ໃຫ້ມາຊ່ວຍກັນຈັບພວກເຮົາ. ອີກປະມານ 30 ນາທີ ລົດ CMC ແລະ ລົດກັດໆສອງຄັນ ມີທະຫານປະມານ 5 ເຖິງ 60 ນາຍ ມີອາວຸດຄົບມື, ມີປືນກົນສອງບອກ ໂບຣນິນ ມາລົງມາບ່ອນທີ່ພວກມັນລັດທຳອິດ ແລ້ວຍ່າງມາຫາພວກເຮົາຢ່າງພ້າວພັງ. ພວກມັນມາປິດລ້ອມພວກເຮົາທຸກດ້ານ ຫຼາຍຊັ້ນເປັນວົງຢ່າງແໜ້ນໜາ, ຫ່າງຈາກພວກເຮົາແຕ່ລະດ້ານບໍ່ເກີນ 3 ແມັດ. ປືນທຸກກະບອກ ປິ່ນປາຍປືນຈ່ອໃສ່ພວກເຮົາ, ນິ້ວຊີ້ສອດໃສ່ກົງໄກດ້ວຍໃບໜ້າອັນເຄັ່ງຂຶມ, ລໍຖ້າຄຳສັ່ງນາຍຂອງພວກມັນ ຈະສັ່ງຍິງຍາມໃດ. ເມື່ອນັ້ນພວກເຮົາ ແລະ ສິ່ງຂອງໃກ້ຄຽງກໍຈະກາຍເປັນເສດຝຸ່ນທັນທີ. ພວກເຮົາສາມຄົນຢືນຄຽດຈັດ ເລືອດຂຶ້ນໜ້າ, ບໍ່ມີໃຜສັ່ງໃຜ, ພຽງແຕ່ສັນຍານກັນວ່າຕ້ອງສູ້ຈົນເຖິງເລືອດຢາດສຸດທ້າຍ, ເຖິງຈະຖືກຍິງ, ຖືກຈັບ, ຖືກທໍລະມານແນວໃດກໍບໍ່ຍອມຈຳນົນເດັດຂາດ. ອັນນີ້ມັນສັນຍານທີ່ພວກເຮົາສັນຍານກັນແນວນັ້ນ ພ້ອມກັນ ຕາຍກໍຕາຍ ຍັງກໍຍັງ. ເວລານີ້ພວກເຮົາຖືກກົດດັນສູງສຸດ ເໝືອນກັບນັກໂທດທີ່ຂຶ້ນລານປະຫານ, ຖືກມັດແຂນ ມັດຄໍ ຢູ່ຫຼັກລານປະຫານ, ລໍຖ້າສຽງປືນປະຫານຈະມາເຖິງເທົ່ານັ້ນ. ປາຍປືນທຸກກະບອກປິ່ນໃສ່ພວກເຮົາ, ທຸກນິ້ວຊີ້ຂອງພວກມັນສອດໃສ່ກົງໄກປືນທີ່ມີມັດຈຸລາດອາບທອງແດງ ບັນຈຸໃນລຳກອງທຸກກະບອກ, ພ້ອມທີ່ຈະມຸ່ງໃສ່ເປົ້າໝາຍຄືພວກເຮົາ. ພວກເຮົາ ແລະ ພວກມັນຢືນຊຶ້ງໃສ່ກັນ, ບໍ່ມີໃຜໂລບເວົ້າ, ບໍ່ມີໃຜຈາຈັກຄຳເລີຍ, ງຽບປານຢູ່ກັບຜີປ່າຊ້າ. ພວກມັນເໝືອນເສືອກຳລັງຍ່ອງໃສ່ເຫຍື່ອຢ່າງໃຈຈົດໃຈຈ່ໍ, ຖ້າຈັງຫວະສຸດທ້າຍສຳລັບພວກເຮົາ ເໝືອນຕົກຢູ່ໃນນ້ຳສາງເລິກ 20 ແມັດ, ມືດແປດດ້ານທີ່ບໍ່ມີໃຜຈະຊ່ວຍໄດ້ເລີຍ. ພຽງລໍຖ້າວິນາທີຕາຍເທົ່ານັ້ນ. ເຖິງຈະມີສິ່ງສັກສິດໃດກໍຈະບໍ່ສາມາດຊ່ວຍໄດ້ເລີຍ. ທຸກຢ່າງຂຶ້ນກັບ ປາກນາຍຂອງມັນທີ່ຈັບປືນສັ້ນ ຍ່າງໄປຍ່າງມາຢູ່ຫຼັງພວກມັນປະມານ 20 ແມັດ. ຂ້າພະເຈົ້ານຶກເຖິງວີລະຊົນອັນກ້າຫານຂອງຫງຽນວັນໂຈຍ, ຂອງນາງຈີນ, ນາງໂຊວຽດ ທີ່ສາຍໃຫ້ພວກເຮົາເບິ່ງຜ່ານມາ ທີ່ສະແດງເຖິງຄວາມໂຫດທາລຸນໂຫດຮ້າຍຂອງພວກສັດຕູ ແລະ ສະແດງເຖິງຄວາມກ້າຫານຂອງນັກຮົບເຫຼົ່ານັ້ນ. ຂ້າພະເຈົ້າບໍ່ຄິດຫຍັງຫຼາຍ, ອັນນັ້ນແມ່ນເຂົາສະແດງໜັງ, ແຕ່ມື້ນີ້ພວກເຮົາທັງສາມຄົນແມ່ນຈະສະແດງໜັງຕົວຈິງ ຊຶ່ງບໍ່ມີກ້ອງບັນທຶກ, ເປັນໜັງນອກຈໍ. ວິນາທີມາເຖິງ, ບັກນາຍຂອງມັນຢູ່ຫຼັງຈັບປືນຂຶ້ນ, ຍໍປືນຂຶ້ນ, ອອກຄຳສັ່ງ, ຮ້ອງໝົດແຮງ, ຕະລຸມບອນຈັບແນວລາວ. ບັກທະຫານທຸກບັກຍົກປືນຂຶ້ນເໜັບໃສ່ຂີ້ແຮ່, ຫຍັບໂຕເຄື່ອນເຂົ້າໃກ້ພວກເຮົາທຸກດ້ານ, ຫຼາຍຊັ້ນ, ຫ່າງຈາກພວກເຮົາດ້ານລະປະມານ 2 ແມັດ, ນິ້ວຊີ້ສອດໃສ່ກົງໄກປືນ, ພ້ອມທີ່ຈະລັ່ນມາຈຸລາດໃສ່ພວກເຮົາທຸກວິນາທີ, ຫູຕັ້ງລໍຖ້າຄຳສັ່ງຂອງນາຍເໜືອຫົວ. ວ່າແຕ່ນາຍຂອງມັນສັ່ງຍິງຄຳດຽວເທົ່ານັ້ນ, ພວກເຮົາທັງສາມຄົນ, ລົດ ແລະ ສິ່ງຂອງເຫຼົ່ານັ້ນກໍຈະກາຍເປັນຝຸ່ນທັນທີ. ວິນາທີສຸດທ້າຍມາແລ້ວ, ຂ້າພະເຈົ້າຄິດຮອດເຖິງເວລາຈະຖືກຈັບ ຫຼື ຈະຕາຍແລ້ວ. ຂ້າພະເຈົ້າບໍ່ໄດ້ຄິດຫຍັງຫຼາຍ. ວິນາທີຊີວິດມາເຖິງ, ໜ້າມືດ, ນ້ຳລາຍແຫ້ງ, ບໍ່ມີໃຜສັ່ງໃຜວ່າແຕ່ຈະສູ້ແບບໃດ, ແລ້ວແຕ່ໃຜຈະເຮັດ, ພຽງແຕ່ບໍ່ຍອມນົນ, ສູ້ເພື່ອຊາດເທົ່ານັ້ນ, ສູ້ຈົນເຖິງວິນາທີສຸດທ້າຍເທົ່ານັ້ນ. ຂ້າພະເຈົ້າບໍ່ລໍຊ້າ, ເມື່ອມັນຫຍັບເຂົ້າມາແລ້ວ ຂ້າພະເຈົ້າບໍ່ຮູ້ຈະເຮັດແນວໃດ. ບ່າເລືອດຍົກເຫຼັກແກວ່ງລົດຮູບຕົວແຊັດໃນມື ງືດຂຶ້ນຫຼັງເໝືອນຈະຕີກອບ, ກ້າວສາຍໄປຫາມັນ ພ້ອມທັງຮ້ອງຂຶ້ນໝົດແຮງ, ເຊີນມຶງມາເລີຍ, ໃຜມາກ່ອນຕາຍກ່ອນ, ໃຜມາຫຼັງຕາຍຫຼັງ. ກັດແຂ້ວໃສ່ບັກທີ່ຈໍ່ປືນຢູ່ໃກ້ທີ່ສຸດ, ມຶງນີ້ຫວາຂ້າກູ, ມຶງຕ້ອງຕາຍນຳກູຄືກັນ. ສອງສະຫາຍທາງຂ້າງງຽບ, ພວກມັນຢຸດຈຶກ, ທຸກຄົນບໍ່ປາກບໍ່ຕີງ, ຕາຈ້ອງໃສ່ກັນເໝືອນຈະກັດຈະກິນກັນ. ຂ້າພະເຈົ້າຮ້ອງສັກຕາໃສ່ບັກຢູ່ໃກ້, ພວກກູເຮັດຫຍັງຜິດຈຶ່ງຈະຈັບຂ້າພວກກູ? ຫຼື ມັນຕອບ, ນາຍສັ່ງ. ຂ້າພະເຈົ້າເວົ້າຕໍ່, ນາຍພວກເຈົ້າເປັນບ້າສະຫາຍສົງຄາມ. ພວກກູມາຢູ່ວຽງຈັນຫຼາຍປີ, ຕາມສັນຍາເຊີແນວ 1962 ມີ 14 ປະເທດຮັບຮອງຢ່າງເປັນທາງການ ເພື່ອສັນຕິພາບ, ເພື່ອຄວາມປອງດອງຊາດ. ແຕ່ນາຍຂອງພວກມຶງນີ້ແຫຼະ ບໍ່ມັກສັນຕິພາບ, ມັກສົງຄາມ, ຕາມນາຍເໜືອຫົວຂອງອາເມລິກາ ໃຫ້ລາວຂ້າກັນເອງ. ຂ້າພະເຈົ້າເວົ້າໝົດແຮງ, ທະຫານທຸກຄົນທຸກບັກ, ຜູ້ຢືນຍອງເຍາະບັງຕົ້ນໄມ້ ແລະ ປະຊາຊົນທີ່ເບິ່ງໃກ້ໆ ກໍຫູຕັ້ງຝັງໃຈຈົດຈ່ອໃສ່ຄຳເວົ້າຂອງຂ້າພະເຈົ້າ. ທະຫານຂອງພວກມັນເປັນທະຫານເກນ, ຖືກບັງຄັບ, ບໍ່ຮູ້ການເມືອງ, ບໍ່ມີອຸດົມການ, ມາຕາມຄຳສັ່ງຂອງນາຍເທົ່ານັ້ນ. ເຫັນພວກມັນຍັງຕົກຢູ່ສະເຫງີ ແລະ ຍັງບໍ່ທັນລົງມືຈັບ, ຂ້າພະເຈົ້າເວົ້າຕໍ່, ພວກຂ້ອຍມານີ້ແມ່ນມາສົ່ງບັດອວຍພອນປີໃໝ່ຂອງສະເດັດເຈົ້າສຸພານຸວົງ ໄປໃຫ້ທູດຕ່າງປະເທດ ແລະ ຜູ້ຊົງຄຸນວຸດທິຝ່າຍຂວາ, ບໍ່ແມ່ນມາກໍ່ກວນຫາຕີກັນ. ຖ້າຈະມາຕີມາຂ້າກັນ, ປືນພວກຂ້າພະເຈົ້າກໍມີ, ແຕ່ບໍ່ເອົາມາ. ທຸກຄົນງຽບປາກບໍ່ຕິງ, ຟັງເຈົ້າເວົ້າຜູ້ດຽວບັກແຮງໆ. ນາຍຂອງມັນຢູ່ທາງຫຼັງ, ຫ່າງເຮົາປະມານ 20 ແມັດ, ຫົນຫ້ວຍຍ່າງງຸດຫງິດ, ຍ່າງໄປຍ່າງມາ, ສັ່ງລູກນ້ອງຈັບກໍບໍ່ຈັບໄດ້ແລ້ວ. ຍົກປືນຂຶ້ນ, ຍົກປືນສັ້ນຂຶ້ນ, ແຕ່ບໍ່ສັ່ງຍິງ. ຕະລຸມບອນຈັບແນວລາວໃຫ້ໄດ້. ເມື່ອນາຍມັນສັ່ງຈັ່ງຊັ້ນ, ສຽງນາຍມັນສັ່ງແນວນັ້ນ, ພວກທະຫານເຫຼົ່ານັ້ນພຽງແຕ່ຕີງຕົວເທົ່ານັ້ນ, ເພາະວ່າມັນຈ້ຳແລ້ວເດ້, ເບື້ອງລະ 2 ແມັດ, ເຂົາຄວ້າປາຍປືນມັນກໍໄດ້ແລ້ວເດ້, ມັນຫຍັບບໍ່ໄດ້ເລີຍ, ມັນມີຕີງໄປຕີງມາ, ຍຶກຍັກຍຶກຍັກແລ້ວກໍແລ້ວ. ພວກມັນນັບຫຍັບບໍ່ໄດ້ແລ້ວ, ເພາະວ່າມັນຈ້ຳພຽງ 2 ແມັດເທົ່ານັ້ນ. ຂ້າພະເຈົ້າກຳເຫຼັກແກວ່ງລົດແໜ້ນ, ກຽມພ້ອມ, ປາກຮ້ອງໃສ່ບັກຢູ່ໃກ້, ຢຸດ! ບັກໃດລົງມືກ່ອນຕາຍກ່ອນ, ບັກໃດລົງມືຫຼັງຕາຍຫຼັງ. ເຊີນມາຕາຍນຳກູນີ້. ພວກມຶງອອກໄປ, ເອົານາຍມຶງມາສູ້ກັບກູ. ພວກກູບໍ່ຕ້ອງເອົາປືນຫຼາຍປານນັ້ນດອກ, ຫຼາຍປານນີ້ບໍ່ຈຳເປັນ, ເອົາຜູ້ລະລູກຂ້ອຍກໍຕາຍແລ້ວ. ມຶງຈັກລູກຈຶ່ງຈະຕາຍ? ຖາມຜູ້ຢູ່ໃກ້ໆຫັ້ນ, ຕາສັກໃສ່ມັນ. ບັກໃດອີກຈະມາ? ບັກໃດເອິກເຫຼັກເອິກທອງ, ຍິງບໍ່ເຂົ້າເຜົາບໍ່ໄໝ້, ກໍເຊີນໄປຊຽງຂວາງຊຳເໜືອພຸ້ນ, ບ່ອນເຂົາຕີກັນຢູ່ພຸ້ນ, ຈະມາຂ້າມາແກງກັນເຮັດຫຍັງ? ກູກັບມຶງ, ຂ້າພະເຈົ້າເວົ້າຕໍ່ໜ້າບັກຢູ່ມໍ່ໆນີ້ແຫຼະ, ທັງໝົດນັ້ນແຫຼະ, ຕາສັກໃສ່ທຸກຄົນ. ກູກັບພວກມຶງແມ່ນລູກຊາວໄຮ່ນາຄືກັນ, ບໍ່ແມ່ນເຮັດນາ, ພໍ່ຂອງພວກເຮົາເຮັດນາແຍ່ງກົ້ນຄວາຍຕ່າງແວ່ນຄືກັນຫັ້ນແຫຼະ, ຈະຂ້າຈະແກງກັນເຮັດຫຍັງ? ຖ້າມຶງຂ້າກູແລ້ວ, ມຶງກໍຕາຍ, ກູກໍຕາຍ, ແຕ່ກູຕາຍເພື່ອຊາດ, ມຶງຈະຕາຍເພື່ອນາຍຂອງພວກມຶງ, ສະເຫວີຍສຸກເໜືອຫົວຂອງພວກມຶງ ແລະ ເພື່ອຈັກກະພັດອາເມລິກາຜູ້ຮຸກຮານ. ພໍ່ແມ່ມຶງຈະໄດ້ຫຍັງ? ມີແຕ່ຈະຕ້ອງຮ້ອງໄຫ້ເທົ່ານັ້ນແຫຼະ. ແລະ ພວກທະຫານເຫຼົ່ານັ້ນຕັ້ງໃຈຟັງ ຈົນຈະລືມວ່າເຮົາເປັນສັດຕູຂອງມັນຊ້ຳນະ. ເບິ່ງໜ້າ, ເວລານີ້ 1 ຊົ່ວໂມງຜ່ານໄປ, ພວກຂ້າພະເຈົ້າເລີ່ມມີຄວາມຫວັງໜ້ອຍໜຶ່ງວ່າ ມັນບໍ່ຍິງໂດຍກົງ, ອາດຈະໃຊ້ເລ່ກົນວິທີອື່ນກໍບໍ່ຮູ້, ແຕ່ນາຍຂອງມັນຍັງບໍ່ລົດລະໃນການສັ່ງຈັບຈະເປັນໃຫ້ໄດ້. ບັກທີ່ຢືນຕໍ່ໜ້າເຮົາໃກ້ທີ່ສຸດປະມານ 2 ແມັດ ຈໍ່ປືນໃສ່ຂ້ອຍ. ຖ້າບໍ່ຢາກ, ມັນເວົ້າເດ້, ຖ້າບໍ່ຢາກເຈັບ ບໍ່ຢາກຕາຍ, ຍອມພວກເຮົາຊະ. ຂ້າພະເຈົ້າໂມໂຫຂຶ້ນກັບໝ່ອງເລີຍ. ຂ້າພະເຈົ້າຊີ້ໜ້າມັນ ພ້ອມທັງເວົ້າວ່າ ພວກມຶງນັ້ນແຫຼະຄວນຍອມພວກກູ. ແຕ່ກ່ອນໝົດທົ່ວໂລກເປັນໂລກເສລີ, ເປັນໂລກເສລີໝົດ. ມາຮອດດຽວນີ້ນີ້ ໂຊວຽດ 200 ລ້ານປົດປ່ອຍ, ຈີນ 700 ລ້ານປົດປ່ອຍ, ຫວຽດນາມເໜືອ 14 ລ້ານປ່ອຍ, ລາວເຮົານີ້ສອງສ່ວນສາມປ່ອຍ, ຍັງລຽບນ້ຳຂອງແຫຼະ. ມື້ໜຶ່ງພວກຂ້າພະເຈົ້າປັກທຸງແດງລຽບນ້ຳຂອງ, ພວກມຶງຈະໄປຢູ່ໃສ? ຕັ້ງຄຳຖາມມັນຊັ້ນ ມັນກໍງົງຄືກັນບາດນີ້. ອ້າວ ເຮົາເວົ້າເປັນເດ້ ມັນບໍ່ເວົ້າບາດນີ້ ມັນບໍ່ຮູ້ຈັກຈະເວົ້າ. ເຮົາເວົ້າຢ່າງແຮງ ນາຍຂອງມັນສັ່ງຈັບ ແນວລາວອີກ ນາຍຂອງມັນສັ່ງຈັບໃຫ້ໄດ້ ສັ່ງເດັດຂາດໃຫ້ຈັບໃຫ້ໄດ້. ເທື່ອນີ້ເປັນຄັ້ງທີສີ່ທີຫ້າແລ້ວ ກໍບໍ່ຈື່ແຫຼະ ມັນສັ່ງຫຼາຍເທື່ອ ແຕ່ລູກນ້ອງມີໃຜລົງມືກ່ອນ ບໍ່ຮູ້ວ່າມັນເປັນອີ່ຫຍັງ. ພວກເຮົາບໍ່ມີປືນຈັກກະບອກ ຢ້ານອີ່ຫຍັງກັນແນ່. ຖ້າແມ່ນພວກມັນປະປືນແລ້ວມາຕະລຸມບອນກັນຈັບ 1 ຕໍ່ 20 ພວກເຮົາກໍດີ້ນບໍ່ໄດ້ແລ້ວ ບໍ່ມີປືນເດ້ ຈີກຕາກັນກໍໄດ້ລະ. ແຕ່ວ່າເປັນຫຍັງມັນບໍ່ເຮັດ. ມາຮອດຈຸດນີ້ມັນເປັນຕອນທ້າຍ ປະມານເກືອບ 8 ໂມງແລ້ວ ກາງຄືນແລ້ວ ສູ້ກັນໄປຮອດນີ້. ຍັງມີຫຼາຍຄຳທີ່ເຮົາເວົ້າ ມີຫຼາຍຄຳທີ່ເຮົາເວົ້າ ທີ່ເຮົາເຮັດ ທີ່ເຮົາບໍ່ຈື່ໝົດ. ອັນນັ້ນແຫຼະແມ່ນການຕໍ່ສູ້ຂອງພວກເຮົານີ້ ເອົາສອງຝ່າມືເປົ່ານີ້ ເອົາໃສ່ຄຳເວົ້າເດັດດ່ຽວ ກ້າຫານ ບໍ່ຢ້ານຕາຍ ສູ້ກັບພວກມັນ ສູ້ປາຍປືນປາຍຮອກ ທີ່ກຽມພ້ອມຈະຍິງທຸກເວລາ. ອັນນີ້ເປັນຄວາມເດັດດ່ຽວໜຽວແໜ້ນ ຄືເຂົາວ່າຢ້ານເສືອ ຄັນຢ້ານເສືອເຮົາແລ່ນ ມັນຄົບ ຈຶ່ງໃສ່ມັນບາດນີ້ ມັນກໍຕົກສະເຫງີ ມັນກໍບໍ່ຄົບ. ອັນນີ້ແຫຼະຄືຊັ້ນ ອັນນີ້ແຫຼະ ຄວາມກ້າຫານນີ້ເປັນຕໍ ເປັນສິ່ງສຳຄັນທີ່ເຮັດໃຫ້ພວກເຮົາຊະນະໃນຄັ້ງນັ້ນ. ອັນນີ້ເປັນຜົນງານໜຶ່ງທີ່ຜູ້ພົບເຫັນເປັນໜ້າງຶດງົວອັດສະຈັນ. ບໍ່ມີໃຜຈະເວົ້າວ່າພວກເຮົາຊະນະໄດ້. ຄົນ 40-50 ຄົນອ້ອມ ມີປືນອ້ອມຈ່ອຢູ່ ແລ້ວເປັນຫຍັງສາມຄົນບໍ່ມີປືນມີຫຍັງ ຢູ່ສາມຄົນຢູ່ອັນນ່າ ນຳອ້ອມລົດຫັ້ນນະ ນ້ອຍໆຫັ້ນນະ ມັນຈັບບໍ່ໄດ້. ເອົາ ອັນນີ້ພວກທ່ານຄິດເບິ່ງ ເຫດຜົນອີ່ຫຍັງມັນຈຶ່ງຈັບບໍ່ໄດ້ ມັນບໍ່ຈັບ ມັນຢ້ານອີ່ຫຍັງພວກຂ້ອຍ? ແທ້ຈິງເປັນສັດຕູຂອງມັນ ນຳເບີໜຶ່ງຂອງມັນແຫຼະ ມັນກໍເປັນສັດຕູຂອງເຮົານຳເບີໜຶ່ງແຫຼະ. ອັນນີ້ນີ້ ຂ້າພະເຈົ້າຈະເວົ້າສາເຫດທີ່ມັນບໍ່ສາມາດຈັບພວກເຮົາໄດ້ໂດຍກົງນີ້ ອາດມີສີ່ສາເຫດຫຼັກໆ. ອັນນີ້ແມ່ນຂ້າພະເຈົ້າຕີລາຄາເອງ ຕີລາຄາເອງ ແຕ່ບໍ່ຮູ້ວ່າທາງພວກທ່ານຈະຕີລາຄາແນວໃດກໍແລ້ວແຕ່ ແລະ ຂັ້ນເທິງກໍບໍ່ໄດ້ຕີລາຄາໂດຍລວມ. ຂ້າພະເຈົ້າຕີລາຄາໃຫ້ພວກທ່ານຟັງ. ເປັນຫຍັງມັນຈຶ່ງບໍ່ຈັບ ບໍ່ສາມາດຈັບພວກເຮົາໄດ້? ເຫຼັກຫຼາຍກວ່າຖ່ານ ເຮັດແນວໃດຈຶ່ງເຜົາເຫຼັກເປື່ອຍໄດ້? ຖ້າເບິ່ງເຫດການພວກເຮົາສາມຄົນບໍ່ມີປືນ ເອົາສອງຝ່າມືເປົ່າ ແລະ ຄວາມກ້າຫານມາສູ້ກັບພວກມັນ 50-60 ຄົນ ປືນຄົບມື ເຕັມອັດຕາເສິກໃນສະໜາມ ປິດລ້ອມອ້ອມຈອດທຸກດ້ານ ເໝືອນສັດທີ່ຂັງໄວ້ໃນກົງເຫຼັກ ຫຼື ນັກໂທດທີ່ຂຶ້ນລານປະຫານ ປ່ອຍມາເຮັດຫຍັງ? ອັນນີ້ກໍເປັນໜ້າງຶດງົວ. ສະນັ້ນແຫຼະ ຄຳຕອບສາເຫດທີ່ພາໃຫ້ພວກມັນບໍ່ສາມາດຈັບພວກເຮົາ ແລະ ຍິງພວກເຮົາໄດ້ນັ້ນ ມີຫຼາຍສາເຫດຕາມຄາດຄະເນຂອງຂ້າພະເຈົ້າ ມີຢູ່ສີ່ສາເຫດຫຼັກ ສີ່ສາເຫດຫຼັກ. ໜຶ່ງ ພວກເຮົາມີພັກນຳພາ ອັນນີ້ຕ້ອງຍອມຮັບ ຍອມຮັບວ່າເຮົາມີພັກນຳພາ. ພັກກໍຄືຜູ້ນຳທີ່ສະຫຼາດ ໂດຍສະເພາະທ່ານ ໂສດ ເພັດລາສີ ຫົວໜ້າສຳນັກງານຜູ້ຕາງໜ້າແນວລາວສ້າງຊາດ ຈຳວຽງຈັນ ສຳນັກງານຕະຫຼາດເຊົ້າ. ເມື່ອເພິ່ນໄດ້ຮັບຂ່າວ 1 ຊົ່ວໂມງກວ່າ ເພິ່ນຮັບຂ່າວວ່າພວກເຮົາຖືກກັກຕົວ ຖືກປິດລ້ອມຢູ່ກາງຖະໜົນ. ສະນັ້ນ ທ່ານ ໂສດ ເພັດລາສີ ໄດ້ໂທລະສັບໄປຫາທູດຕ່າງປະເທດ ໂດຍສະເພາະທູດສັງຄົມນິຍົມ ຫວຽດນາມ, ຈີນ, ໂຊວຽດ, ໂປໂລຍ, ໂທໄປຫາທ່ານກອງປະຊຸມເຊແນວ, ທູດອັງກິດ, ທູດໂຊວຽດ, ທູດອາເມລິກາ, ໂທໄປຫາເສັດ ເຈົ້າສຸວັນນະພູມາ ນາຍົກລັດຖະມົນຕີ ເພື່ອຂໍຄວາມຊ່ວຍເຫຼືອໃຫ້ແກ້ໄຂດ່ວນ, ໂທໄປຫານາຍພົນ ບຸນທ່ຽງ ແຫວນວົງສົດ ຫົວໜ້າກຳມະການກວດກາການຢຸດຍິງຂອງລາວໃນອະດີດ ໄກ່ເກ່ຍໃຫ້ໄປຊ່ວຍດ່ວນ. ພ້ອມນັ້ນ ທ່ານ ໂສດ ເພັດລາສີ ກໍໄດ້ແຕ່ງຕັ້ງໃຫ້ທ່ານ ສຸດໃຈ ຂັບລົດໂດຍສາຍບຸນໄລ ພ້ອມດ້ວຍທ້າວຄຳ ສາລະວັນ. ທ້າວຄຳສຳຄັນເດ້ ເວລາຈັບກັນຢູ່ຕະຫຼາດເຊົ້າແລ້ວ ເຂົາຍິງສອງລູກບໍ່ເຂົ້າເດ້ ໄປຊ່ອຍພວກເຮົາ. ແຕ່ໃນທີ່ສຸດພວກຈະໄປຊ່ອຍພວກເຮົາຫັ້ນນະ ສາມຄົນຫັ້ນ ເອົາລົດເບັນໄປນຳຫຼັງຫັ້ນ ໄປຊ່ອຍຫັ້ນ ໄປກໍຖືກເຂົາຈັບ ຈັບຢູ່ບ່ອນກັກພວກເຮົາທຳອິດຫັ້ນແຫຼະ ແລ້ວກໍໄປປະຢູ່ອັນປາກປະຕູຄຸກຄ້າຍສື່ສານ ອັນປັດຈຸບັນເປັນນະຄອນຫຼວງ ຫຼືວ່າມັນຂ້າງອະນຸສາວະລີເຈົ້າພະງຸ່ມປັດຈຸບັນນີ້ ຢູ່ນັ້ນແຫຼະ ລໍຖ້າພວກເຮົາ. ຄັນໄດ້ພວກເຮົາແລ້ວຈະມາເອົາໃສ່ຄຸກ ຫຼືວ່າຈະເອົາໄປຖິ້ມແກ້ງຍ່າງກໍບໍ່ຮູ້ແຫຼະ. ອັນນັ້ນເປັນອັນນັ້ນ ອັນນັ້ນມາ ການຊ່ວຍເຫຼືອອັນທັນການ ແລະ ເດັດຂາດເດັດດ່ຽວຂອງຜູ້ນຳໄຫວພິບ ເມື່ອທາງເທິງຮູ້ກັນໝົດແລ້ວບາດນີ້ ວ້າຍ ກໍຈະມີການຢັບຢັ້ງສ່ວນໜຶ່ງ ມັນຈະບໍ່ກ້າບໍ່ຈັບເຮົາຫັ້ນນາ ກໍຍ້ອນວ່າທາງທູດກໍຮູ້ເອົາ ອັນເຈົ້ານາຍມັນໃຫຍ່ໆຮູ້ໝົດວ່າພວກເຮົາບໍ່ແມ່ນກໍ່ກວນ ຖືກມັນປິດລ້ອມຢ່າງໃດຢ່າງໜຶ່ງ. ອັນນັ້ນແຫຼະແມ່ນອັນເຫດຜົນທີໜຶ່ງທີ່ສຳຄັນທີ່ສຸດເນາະ. ເຫດຜົນອັນທີສອງແມ່ນຫຍັງ? ຍ້ອນຄວາມກ້າຫານເດັດດ່ຽວໜຽວແໜ້ນຂອງພວກເຮົານີ້ແຫຼະເປັນຕົ້ນຕໍ. ຖ້າພວກເຮົາຍອມແລ້ວກໍໃຜຈະຊ່ວຍໄດ້? ບໍ່ຢ້ານ ວ່າບໍ່ຢ້ານກໍຢ້ານ ໃຜຈະບໍ່ຢ້ານຕາຍ? ໃຜກໍຢ້ານຕາຍຄືກັນ ແຕ່ວ່າມັນບໍ່ຮູ້ນະຈິດ ຍອມມັນກໍຕາຍ ມັນທໍລະມານ ຄືເຮົາເວົ້າເມື່ອກີ້ນີ້ ເຫັນບໍ່ ທໍລະມານສີທອງ ເຫັນບໍ່ ທໍລະມານຍິນມັນຈຸຍ ເຫັນບໍ່ ທໍລະມານອັນນັກໂທດຕ່າງໆນີ້ ເຮົາເຫັນລ່ວງໜ້າເລີຍເດ້. ຍອມເຮົາກໍຕາຍ ເຮົາບໍ່ຍອມເພື່ອຊາດຍັງມີສັກສີ ຢ່າງໜ້ອຍ ຄິດວ່າຢ່າງນັ້ນຫັ້ນນະ ຢ່າງໜ້ອຍເຮົາກໍຈະຕາຍຢູ່ນີ້ ໄປຈາລຶກໄວ້ໃນອະນຸສາວະລີນິລະນາມຂອງຊາດນີ້. ແນວຄິດເຫຼົ່ານັ້ນເປັນອັນນັ້ນ ທ່ານຈຶ່ງວ່າສູ້ບໍ່ຕາຍ ບໍ່ຍອມຈຳນົນເດັດຂາດ ມັນຈະຕີຈະຂ້າທີ່ສຸດຄວາມສາມາດນັ້ນແຫຼະ. ນັ້ນແຫຼະເປັນຕົ້ນຕໍຕົ້ນສຳຄັນທີ່ສຸດ ແມ່ນເຮົາຕ້ອງເປັນເຮົາເອງ ບໍ່ວ່າເລື່ອງຫຍັງກໍຢ່າ ຄັນເຮົາບໍ່ເປັນເຮົາເອງແລ້ວ ໝູ່ກໍຊ່ວຍບໍ່ໄດ້. ອັນນັ້ນແຫຼະເຫດຜົນທີສອງ ທີ່ເຮັດໃຫ້ມັນຫັ້ນນະ ບໍ່ສາມາດເຂົ້າເຖິງ ບໍ່ສາມາດຈັບເຮົາໄດ້ ຍ້ອນເຮົາກ້າຫານ ແລະ ໃນນັ້ນເຮົາກໍໄດ້ຖືກທຸບຫຼໍ່ ຖືກຮ່ຳຮຽນບົດຮຽນ ເອົາບົດຮຽນຕ່າງໆຜ່ານມານີ້ມາຕັ້ງຂັ້ນເທິງ ອັນນ່າ ໃຫ້ຄຳເຫັນວິທີຕໍ່ສູ້ ມາພົບກັບທະຫານ ານ ທ່ານມັນ ທ່ານບໍ່ມີການເມືອງ ທ່ານບໍ່ຮູ້ຈັກເວົ້າ ເຮົາເວົ້າໝົດ ເວົ້າອັນໃດກໍຖືກໝົດບາດນີ້. ມັນບໍ່ມີ ມັນກໍເບິ່ງຊື່ໆ ແລ້ວກໍແມ່ນຄວາມເຮົາອີກບາດນີ້. ຄືເຮົາເວົ້າຫັ້ນນະ ເຈົ້າເປັນລູກຊາວໄຮ່ຊາວນາ ຄືຂ້ອຍ ຂ້າກັນຕາຍເຮັດຫຍັງ ໄປຂ້າເຈົ້ານາຍເຈົ້າຫັ້ນເດ້. ເຫັນບໍ່ ເຊັດເຂົ້າຄຸກ ອັນນ່າ ເຊັດສຸວັນນະວົງ ຕ້ອງການເຂົ້າລວມລາວ ລວມລາວແລ້ວຈັບເຂົ້າຄຸກ. ນາຍພວກເຈົ້າບໍ່ດີນີ້ ນາຍພວກເຈົ້ານີ້ ຍ້ອນນາຍພວກເຈົ້ານັ້ນແຫຼະນີ້ ເຮັດໃຫ້ມັນນັ້ນຕົກສະງື ເອົາແມ່ນຄວາມເດ້ມື້ນີ້. ແຕ່ກໍຍິນຂ່າວໜ້ອຍໜຶ່ງວ່າ ຫຼັງຈາກນັ້ນຕໍ່ມາ ພວກທີ່ມາເບິ່ງພວກເຮົານີ້ ມີບາງຄົນໂຕນໄປເຂດປົດປ່ອຍ. ເຫັນຂ່າວ ເອີ້ນວ່າຂ່າວ ອັນນ່າ ລືຊາກັນ ຈະແມ່ນຫຼືບໍ່ແມ່ນບໍ່ຈັກ ເພາະມັນຮູ້ຄວາມຈິງເດ້ ເຮົາກໍໂຄສະນາມັນເດ້. ອັນນັ້ນແຫຼະແມ່ນ ອັນນ່າ ເຫດຜົນທີສອງ ເຫດຜົນສຳຄັນທີ່ສຸດ. ເຫດຜົນທີສາມ ຍ້ອນການຊ່ວຍເຫຼືອຂອງທູດສັງຄົມນິຍົມ ໂດຍສະເພາະໂຊວຽດ, ຈີນ, ຫວຽດນາມ, ໂປໂລຍ ທີ່ວຽງຈັນພິເສດ. ອັນນີ້ແຫຼະ ຄັນເປັນຫຍັງຈະວ່າ ຍ້ອນການຊ່ວຍເຫຼືອຂອງທູດຕ່າງປະເທດ ໂດຍສະເພາະທູດສັງຄົມນິຍົມ ໂດຍພິເສດລະແມ່ນທູດຫວຽດນາມ. ຫຼັງຈາກພວກເຮົາມາຖືກຈັບຢູ່ຫັ້ນ ຖືກອັນນ່າ ປິດລ້ອມຢູ່ຫັ້ນປະມານ 30 ນາທີ ຊາຍຫວຽດນາມຈະອອກໄປວຽກ ພໍດີໄປເຫັນພວກເຮົາ ກັບຄືນມາໄປລາຍງານທ່ານໂສດ ເພັດລາຊີ. ນີ້ ອັນນັ້ນລະແມ່ນອັນທີໜຶ່ງລະ. ອັນສອງມາລະແມ່ນຕໍ່ມາ ໄລຍະໜຶ່ງຕໍ່ມາ ມີທູດຈີນຕິດທຸງຊາດຈີນມາຈອດໃກ້ໆພຸ້ນ ໃຫ້ພວກເຫັນວ່າມີທຸງຊາດ ເພິ່ນກໍມາເບິ່ງ ຢືນເບິ່ງ ພວກເຮົາສູ້ກັບອັນນ່າ ຖຽງກັບພວກຝ່າຍຂວານີ້ ຊາດສັດຕູຫັ້ນ ມັນກໍຢືນເບິ່ງ ແລະອອກໄປ. ຕໍ່ມາກໍມັນມີທູດຂອງໂຊວຽດຕິດທຸງຊາດໂຊວຽດມາ ມາຈອດຢູ່ພຸ້ນ ຍ່າງມາສອງຄົນ ມາແລ້ວກໍມາເບິ່ງພວກເຮົາສູ້. ມັນບໍ່ຮູ້ອັນພາສາດອກ ແຕ່ມັນກໍເບິ່ງອັນນ່າ ກິລາ ເບິ່ງອັນກິລິຍາທ່າທີພວກເຮົາສູ້ແນວໃດ ມາເຮັດແນວໃດ ອອກໄປ. ນີ້ ອັນນີ້ກໍຍ້ອນວ່າທູດສັງຄົມໃຫຍ່ໃຫ້ກຳລັງໃຈພວກເຮົາ ເຮັດໃຫ້ພວກມັນກໍ ໂອ້ຍ ມັນມີຫຼາຍຄົນເບິ່ງແລ້ວເດ້ນີ້ ເຮັດອີ່ຫຍັງໄປກໍຍາກເດ້. ຫຍຸ້ງຍາກຄືກັນເດ້ ເຈົ້າຖ້າແກງເປັນເລື່ອງແລ້ວບາດນີ້ ມັນກໍຄຶດບາດນີ້ ແຕ່ເຮົາບໍ່ຮູ້ດອກ ເຮົາບໍ່ຮູ້ເລື່ອງນີ້ນະ ມັນຈະເກີດຂຶ້ນແນວໃດ ພຽງແຕ່ເຫັນຕາຜ່ານຕາແລ້ວກໍບໍ່ຮູ້ຈັກອີ່ຫຍັງຕໍ່ອີ່ຫຍັງດອກ ມີແຕ່ວ່າຄຶດແລ້ວແນວໃດກໍມັນກໍຈັບແຫຼະ ແນວໃດກໍຈະຕາຍແຫຼະ ເທົ່ານັ້ນ ເພາະເຮົາຄຶດແຕ່ເທົ່ານັ້ນ ເວລານັ້ນເດ້. ອັນນັ້ນແຫຼະ ອັນທີສອງເນາະ ທີສອງເປັນອັນນັ້ນ. ອັນທີສາມແມ່ນຫຍັງ? ແມ່ນຍ້ອນການຊ່ວຍເຫຼືອຂອງປະຊາຊົນ ຊາວນະຄອນວຽງຈັນ. ພວກທ່ານກໍຈະຮູ້ວ່າປະຊາຊົນຊາວວຽງຈັນນະ ຄົນຕົວເມືອງນີ້ນະ ຄັນມີເຫດການຂຶ້ນຕາມທ້ອງຖະໜົນຫັ້ນນະ ເພິ່ນກໍແຫ່ກັນມາເບິ່ງຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ອັນນີ້ແມ່ນຈຸດພິເສດຂອງຄົນໃນເມືອງເປັນອັນນັ້ນ. ເມື່ອມາເຫັນພວກເຮົາຕໍ່ສູ້ກັນຈັ່ງຊັ້ນແລ້ວ ມັນຢູ່ກາງທາງເນາະ ມາທາງພຸ້ນມັນກໍໄລ່ແຫຼະ ມາທາງພີ້ມັນກໍໄລ່ແຫຼະ ແຕ່ວ່າມັນກໍຢາກເຫັນ ຢາກຮູ້ ຢາກເຫັນ ມັນກໍຊອບມາເບິ່ງແລ້ວບາດນີ້ ຖ້າກັນຈັ່ງໃດ ແກ້ກັນຈັ່ງໃດ ຝ່າຍໜຶ່ງເປັນຝ່າຍລາວ ຝ່າຍໜຶ່ງເປັນຝ່າຍສັດຕູ ມີປືນຈ່ອກັນຢູ່ ຫ້ວຍ ເຂົາກໍຢາກເບິ່ງ ຈະຂ້າກັນແບບໃດ ແຮງຢາກເບິ່ງປະຊາຊົນນະ. ເມື່ອຢາກເບິ່ງຈັ່ງຊັ້ນລະ ເຮັດໃຫ້ມັນຢູ່ປະມານ 20-30 ແມັດພຸ້ນໃດ ປະຊາຊົນ. ເວລາເຮົາເວົ້າລະແຮງໆ ເອີ້ນໃສ່ປະຊາຊົນຫັ້ນ ເບິ່ງແມ້ພໍ່ແມ່ປະຊາຊົນ ພວກອັນຝ່າຍຂວາມັນບໍ່ດີ ມັນມັກເສິກສົງຄາມ ພວກເຮົາມາເພື່ອສັນຕິພາບ ເພື່ອມາສົ່ງບັດອວຍພອນໃຫ້ຄົນມີອາຍຸໝັ້ນຂວັນຍືນ. ພວກມັນນີ້ຈະຈັບຈະຂ້າພວກຂ້ອຍ ຂ້ອຍບໍ່ໄດ້ຜິດຫຍັງ. ເອີ້ນໃສ່ປະຊາຊົນ ປະຊາຊົນກໍເບິ່ງຊື່ໆ. ນີ້ ອັນນີ້ແຫຼະແມ່ນກຳລັງໃຈທີ່ວ່າພວກເຮົາ ເອົ້າ ຖ້າເຮົາໄປຢູ່ບ່ອນສອກຫຼີກ ຢູ່ປ່າຢູ່ດົງນີ້ຈ້າງ ບໍ່ມີປະຊາຊົນເຫັນ ບໍ່ມີໃຜເຫັນ ມັນເຮັດແລ້ວ. ອັນນີ້ເງື່ອນໄຂມັນຢູ່ກາງຖະໜົນ ແຕ່ວ່າສະໄໝນັ້ນມັນບໍ່ຫຼາຍປານນີ້ ຍັງເປັນສອກຫຼີກຢູ່ ແຖວນັ້ນກໍມີແຕ່ປ່າດອກ ສ່ວນຫຼາຍເປັນເຮືອນເປັນເຮືອນ ເປັນຫຼັງເປັນຫຼັງ ແຕ່ວ່າມີປະຊາຊົນກໍບໍ່ຫຼາຍ. ທຳອິດກໍສອງສາມຄົນມາເບິ່ງ ຕໍ່ມາກໍຫຼາຍຂຶ້ນເປັນ 30 40 ມັນກໍໄລ່ໜີ ໄລ່ໜີມັນກໍມາອີກ ຢາກຮູ້ຢາກເຫັນເດ້. ອັນນີ້ເປັນສີ່ປັດໄຈພື້ນຖານທີ່ເຮັດໃຫ້ ອັນນ່າ ພວກເຮົາລອດຕາຍ ບໍ່ຖືກຈັບ. ອັນນີ້ນີ້ ພວກທ່ານທີ່ຟັງເຮົາເວົ້ານີ້ ແລະ ຈະມີເຫດແນວອື່ນກໍບໍ່ຮູ້ ອັນນັ້ນນະ ມີຈັກສາເຫດກໍບໍ່ຮູ້ ເອົາປະມານສີ່ສາເຫດເປັນຫຼັກພື້ນຖານເນາະ. ອັນນີ້ແຫຼະແມ່ນສາເຫດພາໃຫ້ເຮົາລອດຕາຍໄປໄລຍະນັ້ນ ຄາວນັ້ນ. ບາດນີ້ເວົ້າຄືນ ສະຫຼຸບຄືນເນາະ ຫຼັງຈາກປະມານ 8 ໂມງ 8 ໂມງຈະມີອັນ 8 ໂມງກາງຄືນ ເພາະຢູ່ຫັ້ນເປັນ 4 ໂມງ 5 ໂມງ 6 ໂມງ 7 4 ໂມງເຖິງ 5 5 ເຖິງ 6 7 ເຖິງ 8 8 ໂມງ ມີທູດໂປໂລຍ ນາຍທະຫານສາມຄົນ ຕິດທຸງ CAC ມາຫາພວກເຮົາ ມາແລ້ວເອົາອັນນ້ຳຫວານລັງໜຶ່ງ ຢາສູບໃຫ້ພວກເຮົາສູບ ໃຫ້ເຮົາກິນນຳ. ໂອ້ ດີໃຈເລີຍ ບາດນີ້ບໍ່ຕາຍແລ້ວ ບາດນີ້ມີທູດໂປໂລຍມາ ແລ້ວທູດໂປໂລຍກໍເອົາລົດສອງຄັນມາ ມາເພິ່ນກໍໄປເອົາອັນນ່າ ທ່ານສຸດໃຈ ໄຊບຸນໄລ ໄຊອັນຄຳ ຢູ່ອັນປາກຄຸກຫັ້ນແຫຼະ ມາຫາພວກເຮົາ ມາພວກເຮົາແລ້ວ ແລ້ວກໍພວກທະຫານມັນກໍຖອນອອກຈຳນວນໜຶ່ງເດ້ ຍັງຈຳນວນໜຶ່ງ ເປັນໄມ້ທີ່ມັນຂວາງທາງຫັ້ນ ມັນກໍເອົາອອກ. ທູດໂປໂລຍເອົາລົດຄັນໜຶ່ງໄປກ່ອນ ແລ້ວເອົາລົດເບັນຂອງທ່ານສຸດໃຈໄປຕໍ່ ແລະ ລົດພວກຂ້ອຍໄປຕໍ່ ແລະ ລົດໂປໂລຍຕິດທຸງ CAC ນີ້ນຳກົ້ນອີກ ນຳຂະບວນໄປຫາອັນສຳນັກງານຕະຫຼາດເຊົ້າ 8 ໂມງເຄິ່ງເນາະ. ອັນນີ້ມັນໃນທີ່ສຸດມັນເຮັດແນວນັ້ນ. ສະນັ້ນມື້ຕໍ່ມາບາດນີ້ ມື້ຕໍ່ມາແລ້ວແມ່ນທ່ານໂສດ ເພັດລາສີ ໃຫ້ພວກເຮົາໄປລາຍງານລາຍລະອຽດວ່າພວກເຮົາເຮັດແນວໃດ ເຮັດແນວໃດ ເຮົາລາຍງານແຫຼະ ຕາມເຮົາເຮັດນັ້ນແຫຼະ ຕາມເຮົາເວົ້ານັ້ນ ລາຍງານພາບນີ້ໆໆ ແລ້ວເພິ່ນກໍຍ້ອງຍໍສັນລະເສີນພວກເຮົາເປັນພິເສດ ວ່າຊັ້ນຊະ ສະແດງຄວາມກ້າຫານ. ເພິ່ນຍ້ອງຍໍແລ້ວແມ່ນພິເສດ ແລ້ວແມ່ນເພິ່ນວ່າ ຕາມເພິ່ນເວົ້າເນາະ ວ່າດຽວນີ້ແລ້ວແມ່ນ ຖ້າພວກສະຫາຍຫາກແລ່ນຜ່ານໄລຍະທີ່ມັນນັ້ນຫັ້ນ ອາດຈະຖືກມັນຍິງ ອາດຈະຫາເລື່ອງວ່າເຈົ້ານີ້ໄປກໍ່ການຮ້າຍ. ອັນນີ້ອັນແມ່ນ ອັນອາດຈະເປັນໄປໄດ້ ແຕ່ວ່າທີ່ພວກສະຫາຍຕັດສິນໃຈວ່າເອົາລົດໄປຈອດ ໄວ້ກຳແພງທູດຫວຽດນາມຫັ້ນ ລົງສູ້ມັນ. ອັນນີ້ເປັນທ່າແຮງ ຈຸດເລີ່ມຕົ້ນທີ່ເຮັດໃຫ້ພວກສະຫາຍມີວິທີທີ່ດີກວ່າສູ້ກັບມັນ. ອັນນີ້ແຫຼະແມ່ນເຂົາຊົມເຊີຍ ເພິ່ນວ່າ ໂດຍສະເພາະແນວຄິດຂອງທອງໄຊ ບຸນຕັ້ງ ເພິ່ນວ່າຊັ້ນເດ້. ເຮົາກໍໄດ້ຍິນແຫຼະ ເພິ່ນກໍນັ່ງຫັ້ນເດ້. ໃນນັ້ນເພິ່ນກໍເວົ້າໃຫ້ຟັງ ນາຍທະຫານທູດໂປໂລຍຫັ້ນເວົ້າໃຫ້ເພິ່ນຟັງ ຫຼັງຈາກໄປເຫັນພວກເຮົາແລ້ວ ກັບມາແລ້ວຫັ້ນ ເພິ່ນເວົ້າໃຫ້ເທຣຊີຟັງວ່າ ຂ້ອຍບໍ່ເຄີຍເຫັນຈັກເທື່ອຄວາມກ້າຫານຄືທະຫານຂອງເຈົ້າຫັ້ນນະ ເກັ່ງອີ່ຫຼີ ເພິ່ນວ່າ ສາມຄົນບໍ່ມີປືນ ໄປສູ້ກັບຄົນມີປືນບັກຫຼາຍໆ. ໂອ້ ອັນນີ້ນີ້ຂ້າພະເຈົ້າບໍ່ເຄີຍເຫັນ. ສະນັ້ນ ແນວຄິດຂ້າພະເຈົ້ານີ້ຢາກໃຫ້ພວກເຂົາໄດ້ຮັບການຍ້ອງຍໍຂັ້ນສູງສຸດຂອງປະເທດລາວ ເພິ່ນເວົ້າຊັ້ນເດ້. ຕາມທ່ານທູດເວົ້າອັນເນາະ ອັນນັ້ນເປັນອັນນັ້ນ ໄທນະເປັນອັນນັ້ນ. ແຕ່ປີນັ້ນເຈົ້າກໍໄດ້ຮັບຫຼຽນໄຊອິດສະຫຼະຊັ້ນສາມ ບໍ່ໄດ້ຊັ້ນໜຶ່ງເດ້ ຊັ້ນສາມ ອັນນັ້ນເປັນອັນນັ້ນ ໄດ້ຫຼຽນລົບແຂ່ງຂັນມື້ອັນນະປີຕໍ່ມານະ. ສະນັ້ນແຫຼະແມ່ນອັນນະ ວີລະກຳການຕໍ່ສູ້ອັນພິລະອາດຫານຂອງຂ້າພະເຈົ້ານີ້ ມັນບໍ່ແມ່ນວ່າຢາກຂໍເອົາໄປຊື້ຈ້າງເອົາ ບໍ່ໄດ້ ມັນຕ້ອງຜ່ານຂະບວນການທີ່ຕົນເອງບໍ່ປາດຖະໜາ. ບໍ່ແມ່ນພວກຂ້າພະເຈົ້າຢາກໄດ້ຫຼຽນໄຊເດ້ ຢາກໄດ້ ວິລະຊົນ ຢາກໄດ້ລົບແຂ່ງຂັນເດ້ ຈັ່ງໄປເຮັດ ອັນນີ້ບໍ່ແມ່ນເດ້. ບໍ່ມີໃຜປາດຖະໜາດອກ ວິລະຊົນກໍບໍ່ປາດຖະໜາດອກ ມັນຈຳເປັນແຫຼະ ເຈົ້າຊິສູ້ຫຼືຈະຖອຍ. ນັ້ນແຫຼະ ຜົນງານນີ້ມັນສ່ຳນີ້ກໍເໝາະສົມແລ້ວ ຕົວເອງສະຫຼະຊີວິດຂອງຕົວເອງເພື່ອການປະຕິວັດ ເພື່ອປະຊາຊົນ ເພື່ອຊາດ. ອັນນີ້ເປັນການອັນນາ ເປັນແບບຢ່າງອັນໜຶ່ງ ເປັນແບບຢ່າງອັນໜຶ່ງ. ສະນັ້ນ ຂ້າພະເຈົ້າເລົ່າມາຮອດນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນລູກຫຼານ ທ່ານຜູ້ຟັງ ທ່ານຜູ້ຊົມທຸກຄົນ ຈົ່ງມີສຸຂະພາບແຂງແຮງ ສຳເລັດທຸກໜ້າທີ່ ປະຕິບັດໜ້າທີ່ໃຫ້ລອນ. ຜູ້ທີ່ເປັນທະຫານ ຕຳຫຼວດ ການ ຂໍໃຫ້ມີໜ້າທີ່ອັນໝັ້ນຄົງ ຊື່ສັດຈະລິດ ເດັດດ່ຽວໜຽວແໜ້ນຕໍ່ໜ້າທີ່ ສຳເລັດໜ້າທີ່ ກ້າວຂຶ້ນເປັນຂັ້ນໆ. ຜູ້ທີ່ເປັນປະຊາຊົນ ກໍໃຫ້ເຮັດວຽກເຮັດງານ ທຳມາຫາກິນດ້ວຍຄວາມສັດຊື່ບໍລິສຸດ ໃຫ້ມີຢູ່ມີກິນ ໃຫ້ລ່ຳໃຫ້ລວຍ. ຜູ້ເປັນຊາວຄ້າຊາວຂາຍ ຂໍໃຫ້ຊື້ໄດ້ຂາຍໝານ ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ຂອງຕົນເອງ ໃຫ້ລ່ຳໃຫ້ລວຍທຸກຄົນ. ຂໍຂອບໃຈ.